ພົບກັບຂ້າພະເຈົ້າ ຊໍຈິນດາເນາະ. ມື້ນີ້ກະເປັນມື້ແລກເນາະ ທີ່ພວກເຮົາເຮັດວິດີໂອເນາະ ກ່ຽວກັບການສິດສອນ. ເຊິ່ງວ່າກ່ອນໜ້ານີ້ເຮົາກະສອນຢູ່ຕາມເພຈເນາະ ຢູ່ຕາມເຟສບຸກ ກໍຈະເປັນການໂພສບົດຮຽນຕ່າງໆ ກ່ຽວກັບພາສາລາວລົງເນາະ ຢູ່ໃນເພຈໜໍ່ໄມ້ລາວ ກໍແມ່ນເຂົ້າໄປຕິດຕາມໄດ້. ດຽວຂ້າພະເຈົ້າຈະສົ່ງໄຟລ໌ ຫຼືວ່າຊື່ເຟສບຸກໄວ້ທີ່ຄອມເມັນ ຫຼືວ່າທີ່ຕອນທ້າຍຂອງວິດີໂອກໍແລ້ວກັນເນາະ. ມາມື້ນີ້ພວກເຮົາມີເທັກນິກເນາະ ມາແນະນຳ ຫຼືວ່າແນະແນວເນາະ ເທັກນິກບູຮານອັນໜຶ່ງໃຫ້ນ້ອງໆ ນັກຮຽນນັກສຶກສາທີ່ກຳລັງຮຽນຢູ່ເນາະ ບໍ່ວ່າຈະເປັນທາງມະຫາວິທະຍາໄລ ຫຼືວ່າຈະເປັນທາງ ມ.ປາຍ ໂດຍພວກເຮົາຈະເນັ້ນໜັກໄປທາງ ມ.ປາຍ ເປັນສ່ວນໃຫຍ່ ໂດຍສະເພາະ ມ.7 ທີ່ກຽມຈະສອບເສັງເນາະ ໃນການຈົບຊັ້ນໃນທ້າຍປີນີ້ ແລ້ວກະການເສັງເຂົ້າມະຫາວິທະຍາໄລຕ່າງໆເນາະ ວິຊາຊີບຕ່າງໆ ກໍຈຳເປັນເນາະ. ເຫັນວ່າທຸກໆຂະແໜງກໍຈະເສັງວິຊາພາສາລາວວັນນະຄະດີເນາະ ເປັນວິຊາທີ່ເສີມເນາະ ດຶງຄະແນນ. ສະນັ້ນເມື່ອເຮົາຈະໄປຮຽນເທັກນິກຕ່າງໆຂອງພະຍາງອັດ ແລະ ພະຍາງໄຂນີ້ ເຮົາຕ້ອງມາຮູ້ວ່າພະຍາງອັດເປັນແນວໃດ ແລະ ພະຍາງໄຂເປັນແນວໃດເນາະ. ໂດຍປົກກະຕິແລ້ວເນາະ ຕາມຄວາມຮູ້ທົ່ວໄປເນາະ ເຮົາອາດຈະບໍ່ອີງໃສ່ນິຍາມເນາະ. ຄັນຖ້າວ່າອີງໃສ່ນິຍາມນີ້ກໍແມ່ນອາດຈະບໍ່ຈື່ບໍ່ຄົບເນາະ ເພາະວ່ານິຍາມທີ່ວ່າຄົບຖ້ວນສົມບູນແທ້ ເພິ່ນອາດຈະຂຽນໄວ້ໃນຕາມປຶ້ມຕຳລາເນາະ ມ.6 ມ.7 ມະຫາວິທະຍາໄລຕ່າງໆ ຫຼືວ່າທ່ານໃດຫາກມີເວລາເນາະ ຫຼືກໍໄປອ່ານຫໍສະໝຸດເນາະ ພວກພົດຈະນານຸກົມຂອງພາສາລາວທີ່ເພິ່ນເຮັດຂຶ້ນມາໃໝ່ຫັ້ນເນາະ ມັນຈະມີຄວາມຮູ້ທີ່ລະອຽດກວ່ານີ້ເນາະ ແລ້ວກໍເລິກກວ່ານີ້. ພະຍາງອັດນີ້ຕາມແບບຂອງຂ້າພະເຈົ້າຈື່ມານີ້ ຂ້າພະເຈົ້າມີເທັກນິກຈື່ຈັ່ງຊີ້ເນາະ ງ່າຍໆ ສາມັນ ສາມັນ ກໍຄືພະຍາງໄຂຈະມີແຕ່ສະຫຼະ ແລະ ບໍ່ມີວັນນະຍຸກສະກົດ. ກໍຄືນີ້ ກ ບວກສະຫຼະອາ ກ ບວກສະຫຼະອາ ກ ບວກສະຫຼະອານີ້ຈະເປັນກາ ກໍຮູ້ຢູ່ວ່າເປັນກາເນາະ ແລະ ມັນບໍ່ມີຕົວສະກົດເນາະ ກໍສະແດງວ່າເປັນພະຍາງໄຂ. ເຮົາສາມາດເອົາ ນ ນົກ ນີ້ມາໃສ່ໄດ້ ນ ນົກ ມາໃສ່ໄດ້ ເອົາ ຍ ຍຸງ ມາໃສ່ກໍໄດ້ ງ ງົວ ໃສ່ກໍໄດ້ ດ ເດັກ ໃສ່ກໍໄດ້ ເຂົາຮ້ອງວ່າຕົວນີ້ວ່າພະຍາງໄຂເນາະ. ແຕ່ຖ້າວ່າມັນເປັນການເນາະ ມັນຂຽນວ່າການນີ້ເນາະ ຂຽນວ່າການ ສະແດງວ່າພະຍາງອັດ ເພາະວ່າຫຍັງ? ມີຕົວສະກົດແລ້ວ. ບາດນີ້ເຮົາແຍກໄດ້ແລ້ວບໍ? ເຮົາຈະແຍກໄດ້ວ່າ ພະຍາງອັດຈະຕ້ອງມີຕົວສະກົດມາສະກົດຢູ່ສະເໝີ ແລະ ສອງມາຕ້ອງເປັນສະຫຼະພິເສດ ສະຫຼະໄອໄມ້ມາຍ ສະຫຼະໄອໄມ້ມ້ວນ ສະຫຼະເອົາ ແລະ ສະຫຼະອຳເນາະ. ສຳລັບສະຫຼະໄອສອງໂຕນີ້ ຂ້າພະເຈົ້າກໍອອກສຽງບໍ່ຖືກເນາະ ຍ້ອນວ່າອອກສຽງບໍ່ຖືກ ສະຫຼະໄອໄມ້ມ້ວນ ແຕ່ວ່າມີເທັກນິກອັນໜຶ່ງທີ່ຈະແຍກຄຳສະຫຼະໄອໄມ້ມາຍ ສະຫຼະໄອໄມ້ມ້ວນ ດຽວຈະສອນໃນຄລິບຕໍ່ໄປເນາະ ຄລິບໜ້າໆພຸ້ນເນາະ ໄປຕາມລຳດັບ. ສະນັ້ນ ເມື່ອເຮົາແຍກໄດ້ວ່າຄຳທີ່ມີແຕ່ສະຫຼະດຽວເນາະ ພະຍັນຊະນະໂຕດຽວເນາະ ສະຫຼະ ພະຍັນຊະນະ ສະຫຼະ ວັນນະຍຸກ ເຮົາຈະຮ້ອງວ່າພະຍາງໄຂ ແລະ ພະຍາງທີ່ມີຕົວສະກົດ ຫຼື ພະຍາງທີ່ໄປກັບສະຫຼະພິເສດນັ້ນ ມີສະຫຼະພິເສດນັ້ນ ຮ້ອງວ່າພະຍາງອັດ. ຫຼາຍຄົນຈະງົງວ່າຄຳກັບພະຍາງມັນກໍອັນດຽວກັນນັ້ນແຫຼະເນາະ ເບິດຄຳເບິດພະຍາງຢູ່ເນາະ ຂ້າພະເຈົ້າກໍໄດ້. ແຕ່ວ່າຫຼາຍໆຄົນຈື່ຊີ້ແຫຼະ ແຕ່ກໍເຈີບັນຫາເນາະ ເຈີບັນຫາຢູ່ບ່ອນໃດ? ເຮົາມາເບິ່ງບັນຫາຢູ່ບ່ອນນີ້ແຫຼະ ບ່ອນສຳຄັນສຸດໆນີ້ ບ່ອນເສັງນີ້ແຫຼະ ບໍ່ເສັງທຳມະດາອີກ ເສັງຈົບຊັ້ນ. ຕອນນີ້ເປັນຂອງປີ 2012 2013 ກໍຄືຊິແມ່ນ ມ.7 ລຸ້ນ 2 ເນາະ. ໃຜຢາກໄດ້ຄຳຖາມເສັງ ມ.7 ກໍແມ່ນໄປຕິດຕາມເພຈເນາະ ຂ້າພະເຈົ້າຈະສົ່ງເປັນຮູບໄວ້ຫັ້ນເລີຍ ກໍຈະມີແຕ່ລະປີຢູ່ດອກເນາະ ທີ່ຖ່າຍໄວ້ ບາງອັນທີ່ເອົາໄວ້ຖ່າຍກໍແມ່ນຈະພິມເອົາໄວ້ເນາະ ເພາະວ່າເຂົາເຈົ້າຖ່າຍຮູບອອກມາເບິ່ງ ຕົວເອງກໍໄປຢືມເຂົາມາຈົດໄວ້ ສະຫງວນລິຂະສິດ. ເວລາເຮົາເສັງ ເຮົາຈະເຫັນຄຳວ່າ ກາຍໄປເສຍພວກແກ້ວ. ຄົນອອກຄຳຖາມນີ້ອາລົມດີເນາະ ເບິ່ງເພິ່ນແຕ່ງຄຳຖາມອອກມາເນາະ ກາຍໄປຊື່ໆກໍເສຍເປັນຜົວເລີຍເນາະ ຜົວຖືກກໍຍັງວ່າໃຄພວກແກ້ວເນາະ. ຄຳວ່າກາຍ ແນ່ນອນ ເຮົາເຫັນໂລດ ໂອ້ ຍ ຍຸງ ສະກົດ ໂອ້ຍ ອັດຊົວ ຕິກໃສ່ບ່ອນອັດ. ໄປ ໂອ ສະຫຼະພິເສດ ຄລິກໃສ່ບ່ອນອັດ. ເສຍ ໂອ້ຍ ຍ ຍຸງ ອີກແລ້ວ ສະກົດ ເອົາ ຄລິກໄປ ອັດ. ພວກ ເຫັນອີກລະ ອັດອີກ. ແກ້ວ ໂອ້ຍ ວ ວີ ສະກົດ ອັດອີກ. ກໍສົງໄສເດ້ບາດນີ້ ເອົ້າ ເຮັດຄຳຖາມຈັ່ງໃດ ມັນຄືວ່າອັດເບິດເລີຍ ບໍ່ມີຕົວໄຂເລີຍບາດນີ້. ບໍ່ແມ່ນຕິ? ກະແມ່ນແທ້ເນາະ ເພິ່ນເຮັດຄຳຖາມມາ ເພິ່ນກໍຕ້ອງມີອັນໃດອັນໜຶ່ງເປັນພະຍາງໄຂ. ມັນໄຂຢູ່ໂຕໃດ? ເຮົາກັບມາເບິ່ງບົດຮຽນເຮົາເນາະ. ສະນັ້ນ ຖ້າເຮົາຈື່ທີ່ວ່າຂ້າພະເຈົ້າເວົ້າໄປເຕັກນິກໂຕນັ້ນນະ ເຮົາຈະບໍ່ໄດ້ໝົດ. ແຕ່ຖ້າເຮົາມາຈື່ໂຕນີ້ ບັດນີ້ລະເຮົາຈະໄດ້ໝົດ. ນີ້ ສະຫຼະ 10 ໂຕທີ່ສາມາດປ່ຽນຮູບໄດ້. ຮຽນຢູ່ ມ.6 ເພິ່ນຮຽນໄດ້ສ່ຳນີ້ເນາະ, ແຕ່ຂ້າພະເຈົ້າມາຮູ້ຕາມຫຼັງວ່າ ໂຕປ່ຽນຮູບນີ້ເອງ ມັນເປັນພະຍາງໄຂ. ມັນຈະເປັນພະຍາງໄຂພວກນີ້ນະ 10 ໂຕ. ບາງຄົນ ໂອ້ ຢູ່ລຸ່ມ 10 ໂຕ ທັງເທິງຫົກແຖວ ອັນຫົກອັນໜຶ່ງ ຈື່ທັງເທິງດີບໍ່? ກະແລ້ວແຕ່ຄວາມສາມາດເນາະ, ຄັນຈື່ທັງເທິງນີ້ໄດ້ໝົດກະໂອເຄ, ແຕ່ຂ້າພະເຈົ້ານີ້ບໍ່ຈື່. ເພາະຫຍັງ? ເພາະ ສວ ຄືກັນໝົດ, ເຜີໆເອົາໂຕເທິງນີ້ໄວ້ລຸ່ມ ໂຕລຸ່ມເອົາໄວ້ເທິງ, ບໍ່ຈື່ເນາະ. ມີໜຶ່ງ ມີ 101 102 ອີກ, ເຕະສະດຸດໄປວັກ 101 102 ລືມ. ສະນັ້ນຂ້າພະເຈົ້າຈະຈື່ໂຕນີ້ ເປັນນຳຮຽນຢູ່ສະໄໝບູຮານເດ້ເນາະ, ກໍເລີຍຈື່ສູດບູຮານ. ວິທີຈື່ຄືງ່າຍໆ, ສະຫຼະອະ ມັນຈະຂຶ້ນໄປເປັນໄມ້ກັດໂລດ. ສັງເກດພວກນີ້ ສະຫຼະອະ ຍົກເວັ້ນສະຫຼະໂອະເນາະ. ສະຫຼະໂອະນີ້ເປັນໂຕຍົກເວັ້ນຫຼາຍທີ່ສຸດ, ເບິ່ງມັນຍົກເວັ້ນຍາວຈວດເນາະ. ເປັນຫຍັງຈຶ່ງມາຍົກເວັ້ນຍໍຍຸງ? ອ້າວ ຄັນຖ້າວ່າສະຫຼະອະປ່ຽນເປັນໄມ້ກົງ ເອົາຍໍຍຸງໄປໃສ່ ມັນຈະເປັນຈັ່ງໃດບາດນີ້? ເປັນຕາເບິ່ງຢູ່ບໍ່? ຄັນເອົາວໍວີໄປໃສ່ ມັນເປັນສະຫຼະອົວ, ສະຫຼະອົວປ່ຽນໄດ້ອີກ. ໂອ້ ພະຍາງໄຂຮອບສອງເດ້, ພະຍາງໄຂຂຶ້ນກຳລັງສອງບໍ່ມີເນາະ. ສະນັ້ນເພິ່ນກໍເລີຍຂຽນຕົວຍົກເວັ້ນໄວ້ນີ້ເນາະ. ເນາະ ສະຫຼະອະຈະຂຶ້ນໄປເປັນໄມ້ກັນ, ສະຫຼະທີ່ຂຶ້ນອອກສຽງ ອ ອ ຈະເປັນ ອ ໂອ ແລ້ວນັ້ນຈະເປັນວໍວີ ກໍຈະເປັນວໍວີທຳມະດາເນາະ. ມີສະຫຼະອະກໍໄປເປັນໄມ້ກັນຄືເກົ່າ. ຖ້າບໍ່ຈື່ເນາະ ຫຼືທ່ອງຈັ່ງໃດກໍບໍ່ຈື່ ນີ້ ທ່ອງຈັ່ງຊີ້ເນາະ, ແກະເຕ້ຍເຄຍໂຕະ ເພາະງົວຕົວະເຕະກະຕໍ. ງົວຕົວະລາວເຕະກະຕໍ ລາວກໍເລີຍເຄຍໂຕະເນາະ. ທຳມະດາເຄຍນີ້ສະຫຼະເອຍເນາະ, ແຕ່ຂ້າພະເຈົ້າຕ້ອງໃສ່ສະຫຼະເອຍ ເພາະມັນມີສະຫຼະເອຍ. ຫຼາຍໆຄົນກໍອາດຈະຄິດວ່າ ສະຫຼະເອຍສອງໂຕ ໂຕໜຶ່ງອາດຈະເປັນ ສະຫຼະເອຍສອງໂຕ ໂຕໜຶ່ງກໍໜ້າຈະເປັນສະຫຼະເອຍ. ໃຫ້ຈື່ຈັ່ງຊັ້ນເອົາເນາະ, ອາດຈະຂຽນບໍ່ຖືກສັບ ແຕ່ເຮົາເວົ້າຖືກສັບເອົາເນາະ. ແກະເຕ້ຍເຄຍໂຕະ ເພາະງົວຕົວະເຕະກະຕໍ. ເຈົ້າຂອງລິຂະສິດກໍຍັງຜິດເອງ. ເອົາໄປຊ້ອມກັນເບິ່ງເນາະ, ສຳລັບເຕັກນິກງ່າຍໆ ທີ່ເຮັດໃຫ້ເຮົາໄປຕອບທຸກບັນຫາ ທຸກຄຳຖາມໄດ້ໃນຕອນເສັງເນາະ. ສະນັ້ນເຮົາມາເບິ່ງໃນຕອນເສັງ ເຮົາຈະຮູ້ໂລດວ່າເສຍໃນພະຍາງໄຂແນ່ນອນ ເພາະສະຫຼະເອຍປ່ຽນເປັນສະຫຼະອອຍເຟືອງນາ. ໂຕສະຫຼະອອຍເຟືອງ ຮູ້ຕິ ສະຫຼະອອຍເຟືອງ ແບບຂຽນຫັ້ນນະ ໂຕຢູ່ເຄິ່ງກາງຂຽນ ຂໍໄຂ່ກັບນໍນົກ ອັນນັ້ນເຮົາສະຫຼະອອຍເຟືອງ. ອອຍເຟືອງ ຫຼື ອອຍເຟືອງວະ ລືມເລີຍ. ພວກ ພວກນີ້ກໍສະແດງວ່າເປັນ ພໍ ພູກັບວໍວີ. ຕື່ມນໍນົກໃສ່ກໍເປັນພວນ, ຕື່ມດໍເດັກໃສ່ກໍເປັນພວດ. ເປັນ ຮ້ອງວ່າພະຍາງໄຂ. ສ່ຳນີ້ເຮົາກໍໄດ້ໄປລະ 1 ຄະແນນເນາະ, ແຕ່ຢ່າລືມຂຽນໂຄງສ້າງມັນໃສ່ນຳເດີເນາະ. ມີໄມ້ໂທກໍ ວ 2 ບໍ່ມີໄມ້ໂທກໍ ວ 1 ເນາະ, ຂຽນໄປ. ສະນັ້ນເຮົາຂໍຈົບເທົ່ານີ້ເນາະ ສຳລັບຄລິບມື້ນີ້ເນາະ. ແລ້ວຄລິບຕໍ່ໄປເຮົາຈະເວົ້າເຖິງຄຳ ປະໂຫຍກ ແລ້ວກໍວະລີເນາະ. ຂອບໃຈ.